ນີ້ໄວ້ເດີບາດເດີ. ໂດຍ. ສຸໄປແຊ່ນ້ຳເທື່ອ ບໍ່ຕ້ອງຖືກນ້ຳເທື່ອ ມັນແຫ້ງແລ້ວແຫຼະ ໂຕໄປໃສ່ນ້ຳມັນກໍລອກຄືນເນາະ ມັນເປື່ອຍກໍແຕ່ຕີນເຮົາໄປຖືກນ້ຳມາລາ ບໍ່ເປັນບາດຫຍັງເປື່ອຍ. ເມຍກໍບໍ່ຢູ່ນຳຊະເນາະ ເມຍກໍໜີປະກັບລູກເນາະ ໄປປ່າພຸ້ນ. ໄປປ່າ ໄປພຸ້ນ ຫ້ວຍນ້ຳພື້ນພຸ້ນ. ຫ້ວຍນ້ຳພື້ນພຸ້ນນີ້ ຢູ່ໃກ້ຫັ້ນເນາະ. ໃກ້ພຸ້ນ. ແລ້ວຝົນຕົກຊິຍຸງຫຼາຍບໍ່ຫຼາຍ ພາລູກໄປເຂົ້າປ່າແທ້ວ່າ. ເອີ ປານນີ້ຍຸງຫຼາຍ. ເອີ ບອກກໍບໍ່ຟັງອະເນາະ. ບອກກໍບໍ່ຟັງ. ຍາກ ໂອ້ ໄປຢູ່ປ່າ ໄອ້ໜຶ່ງມັນລອດເປັນໄຂ້ເນາະ ຍຸງຫຼາຍ ທາກຫຼາຍ ທາກກໍມັນກໍຫຼາຍແລ້ວຍາມນີ້ເນາະ. ນ້ອງກໍຮູ້ຕົວທາກບໍ່? ຮູ້ຕົວທາກ. ຈັບແຂ້ງຈັບຂາເຕັມແລ້ວເນາະ ນອນຢູ່ກໍໄຕ່ໄປຫາຈັກພຸ້ນແຫຼະ. ນະ ກັບກ່ອນ ວົນວຽນຢູ່ແຖວນີ້ແຫຼະເນາະ ບ່າວກ່ຽວຖ່າຍຄລິບກໍບໍ່ໄດ້ໄປໃສເດີ. ມາຢາມເຂົາເຈົ້າ ມາໂອ້ມາລົມ ມາຢ້ຽມຢາມຖາມຂ່າວ ວິຖີຊີວິດແຕ່ລະມື້ແຕ່ລະວັນ. ຜູ້ນີ້ນອນ ຕົກກະປວດນອນສະບາຍນະ ເກາະໄວ້. ໂອ້ຍ ຫ່ວງຢ້ານສາດຂາດ ບໍ່ມາໃສ່ນະ ຜູ້ເຖົ້າແດ່ເນາະ ອັນໃໝ່ລາວເກັບໄວ້ແລ້ວ. ແມ່ກ່ອນເດີ ບາຍບາຍ. ເນາະ ຂີ່ລົດ ໄປກ່ອນເດີ ບາຍບາຍ. ແມ່ກ່ອນ ບາຍບາຍແມ່ ບາຍບາຍ ຈຸບລາ ບອກໃຫ້ຊິນະ ເອີ ບາຍບາຍ ສົບນ້ຳມອມເບິດ ຕຶກແມ່ກ່ອນເດີ ນາຊິເຄື່ອງມາໃໝ່ເດີ ບໍ່ຮູ້ວ່າຊິຊື້ຫຍັງດອກເນາະ. ຕອນນັ້ນກໍ ກໍຊິຊື້ຂອງຢູ່ຂອງກິນຄືເກົ່າຫັ້ນແຫຼະ ເປັນໄຂ່ເປັນແນວນັ້ນໄປຊັ້ນແຫຼະເນາະ. ທຸກຄົນເນາະ ຖືວ່າຂອບຄຸນຂອບຄຸນນຳອ້າຍໃຫຍ່ໃຈດີ ຄືທາງອາຈານເພັງ ແລ້ວກະທາງພີວີເພິ່ນແດ່ເນາະ ເພິ່ນຊ່ວຍຊື້ຂອງຢູ່ຂອງກິນ ແຕ່ພີວີເພິ່ນກະຊື້ມາຫຼາຍຢູ່ ແຕ່ວ່າ ໂອ້ ມາ ບັດນີ້ຊິໄດ້ເມືອແລ້ວ. ໂອ້ຍ 3 ໂມງ ຄລິບລາແລ້ວ ເອີ ຂອບໃຈ ໄປ ຢູ່ດີມີແຮງ. ມື້ໃດໄປວຽກກໍ ມື້ອື່ນ ມື້ໃດ ອາທິດໜ້າ. ອາທິດໜ້າ ເມື່ອອາທິດນີ້ໄປວຽງຕິ ໄປວຽງປະມານຢູ່ໂມງ 4-5 ໂມງ. ເອີ ລູກ ເອີ ຈະໄດ້ ເອີ ແລ້ວກັບມາຕື່ມ. ເອີ ອາທິດໜ້າພຸ້ນແຫຼະ ພາສາວລີໄປນຳແມ່ນ. ມາແຕ່ວຽງພຸ້ນກ່ອນເນາະ. ເນາະ ດຽວນີ້ຈະໄປວຽງ ຍັງໄປທັນ. ລູກກິນນົມໄວ້ເນາະ ຢາກອາບນ້ຳ. ຫຼັບ ຫຼັບແລ້ວ ຫຼັບແລ້ວ ແມ່ຫຼັບ ແມ່ຫຼັບແລ້ວ ແມ່ຫຼັບແລ້ວ ແມ່ຫຼັບແລ້ວລູກ. ໂອ້ ຫຼັບແລ້ວ ຫຼັບແລ້ວ. ເອີຍ ຮ້ອນ ມື້ນີ້ຍຸງຫຼາຍ. ມື້ນີ້ຍຸງຍັງງົງຢູ່. ປົກກະຕິມາບໍ່ຍຸງອັນນີ້ຈັກເທື່ອ ແປກໆ ຄັນເບິດນີ້. ເອົາເມືອກ່ອນ. ໂດຍ ເດີ ເຟືອງ ຂອບໃຈຫຼາຍ ດຽວນີ້ເດີ ດຽວລູກສູງຈູງລູກໃຫຍ່ເດີ ຄຳຮູ້ ຄຳຮູ້ເດີ. ເອີ ໄປວຽງມາ ມາຢາມອີກເດີ ນັ້ນນະ. ໂອ້ຍ ຂີ້ສົບນີ້ແມ່ນຫຼາຍ ເຈົ້າກໍໄດ້ແຕ່ຕາມມາໜ້ອຍໜຶ່ງ. ແມ່ນ. ສົງໄສໄປເຕີມຊື່ໆນະນີ້ນະ ແມ່ນບໍ່? ຕອນເຕີມມັນຊື່ນະ ຈະໄດ້ມາໜ້ອຍໜຶ່ງນີ້ນະ. ຄືໜ້ອຍໜຶ່ງ. ເອີ ຄືໜ້ອຍໜຶ່ງ. ໂອ້ ຍັງບັດລ້ຽງ ອັນນ່າ ຍ່າງໄປຍ່າງໄປແລ້ວ ຕອນດຽວກັນແຫຼະ. ແມ່ນ. ເອີ ນະ ມັນປ່ຽນນຳເຮົາພີ້ນະ ກໍໄດ້ຕ່ອຍແລ້ວ. ໂອເຄ ບາຍບາຍ ບາຍບາຍ. ເອີ ບາຍບາຍພໍ່ເດີ ບາຍບາຍ ບາຍບາຍເດີພໍ່ເດີ. ເມືອກ່ອນ ໄປຕະຫຼອດປອດຊີວິດເດີ ໄປຮອດເຮືອນຮອດທີ່ເດີ. ມັນຢາກລຽກເບິ່ງນ້ຳຢູ່ເນາະ ໄປກ່ອນເດີ. ໄປຮອດບ້ານນຳລູກນະ. ເຈົ້ານະເວົ້າຫຼາຍໂພດ ເຈົ້ານະບໍ່ເມື່ອຍນີ້. ແມ່ເຖົ້າມີເວົ້າຫຼາຍບໍ່ເມື່ອຍນີ້ ແມ່ເຖົ້າມີເວົ້າຫຼາຍ ຈະໄດ້ນັ່ງບຶ ໄອ້ໂນ່ນ ໄປບອກໄອ້ໂນ່ນກ່ອນ. ແລງ ຄ່ອນແລງລະ ໄປຮອດພຸ້ນກະຄ່ຳເນາະ ຊ່ຳນີ້ນະ. ທິດໜ້າກໍມາໃໝ່ ທິດລະເທື່ອ. ໂອ້ ໄອ້ນຸ່ນນອນຢູ່ພີ້ນີ້ ຢູ່ໃນຮ້ອນແມ່ນບໍ່ໄອ້ນຸ່ນ? ຮ້ອນ ອ້າຍວ່າແລ້ວນະ ມານອນຢູ່ນອກພີ້ເຢັນກວ່າ. ໂອ້ນະ ຕີນເພິ່ນນີ້ຍັງ ເບິ່ງກວດອອກໄດ້ ແມງມີແມງວັນຕອມນະ ນັ້ນດີເດ້. ໂອ້ ອ້າຍອອກເມືອກ່ອນເດີ. ໂດຍ. ດີໄວ້ເດີບາດເດີ. ໂດຍ. ສຸໄປແຊ່ນ້ຳເທື່ອ ບໍ່ຕ້ອງມາຖືກນ້ຳເທື່ອ ມັນແຫ້ງແລ້ວແຫຼະ ໂຕໄປໃສ່ນ້ຳມັນກໍລອກຄືນເນາະ ມັນເປື່ອຍກໍແຕ່ຕີນເຮົາໄປຖືກນ້ຳມາລະ ບໍ່ເປັນບາດຫຍັງເປື່ອຍ. ເມຍກໍບໍ່ຢູ່ນຳຊະເນາະ ເມຍກໍໜີປະກັບລູກເນາະ ໄປປ່າພຸ້ນ. ໄປປ່າ ໄປພຸ້ນ ຫ້ວຍນ້ຳພື້ນພຸ້ນ. ຫ້ວຍນ້ຳພື້ນພຸ້ນນີ້ ຢູ່ໃກ້ຫັ້ນເນາະ. ໃກ້ພຸ້ນ. ແລ້ວຝົນຕົກຊິຍຸງນະ ບໍ່ໄດ້ພາລູກໄປເຂົ້າປ່າແທ້ບາ. ປານນີ້ຍຸງຫຼາຍ. ບອກກໍບໍ່ຟັງອະເນາະ. ບອກກໍບໍ່ຟັງ. ຍ່າງ ໂອ້ ໄປຢູ່ປ່າ ໄອ້ມື້ໜຶ່ງມັນລອດເປັນໄຂ້ເນາະ ຍຸງຫຼາຍ ທາກຫຼາຍ ທາກກໍມັນກໍຫຼາຍແລ້ວຍາມນີ້ເນາະ. ນ້ອງກໍຮູ້ຕົວທາກບໍ່? ຮູ້ຕົວທາກ. ຈັບແຂ້ງຈັບຂາເຕັມເລີຍເນາະ ນອນຢູ່ກໍໄຕ່ໄປຫາຈັກແຫຼະ. ນະ ກັບກ່ອນ ວົນວຽນຢູ່ແຖວນີ້ແຫຼະເນາະ ບ່າວແກ້ວຖ່າຍຄລິບກໍບໍ່ໄດ້ໄປໃສເດ້ ມາຢາມເຂົາເຈົ້າ ມາອົ້ວມາລົມ ມາຢ້ຽມຢາມຖາມຂ່າວ ວິຖີຊີວິດແຕ່ລະມື້ແຕ່ລະວັນ. ເປັນມັນເອົາຫວາ ດີກໍປຽກເບິດ ໂອ້ ສະອາດດີນັກ ໂອ້ ແມ່ກໍໄດ້ອາບນ້ຳນີ້ ເອົາອ່າງມາໂຕ່ງເອົາ ນີ້ອ່າງໂສດຳນີ້ນະ ມື້ໜ້ານະ ສະອ່າງແລ້ວ ເວລາຫົດມັນຢູ່ອ່າງແລ້ວກໍຖອກນ້ຳຖິ້ມ ລ້າງອ່າງດຳນີ້ໄປ. ປາໂທ້ ຫຼາຍແທ້ ຢາສູບນະ ເອົາໄວ້ເດີ ເອົາໄວ້ຖົງພຸ້ນເດີ. ຢາສູບຫຼາຍຖົງນີ້. ເອົາໃສ່ຖົງຫັ້ນໄວ້. ໂອ້ ໄປລ້າງໜ້າມາແລ້ວ ຄິດວ່າບໍ່ລ້າງໜ້າ. ກະນັ້ນກໍ ຂ້ອຍລ້າງກໍບໍ່ຮ້ອນດີສ່ຳດອກ ຍັງໂດນດີໆ ດຳຢູ່ ຍັງດຳຢູ່ ໜ້າຫັ້ນນະ. ບໍ່ຢາກໄດ້ຫຍັງຕິ? ນີ້ ເອົາຫຍັງບໍ່? ມາສຸດໜ້າ ມາອາທິດໜ້ານີ້ນະ. ເອົາ ກາໄຟມີແລ້ວເນາະ ໄອ້ສຸກກໍມີແລ້ວເນາະ ນ້ຳອ້ອຍກໍໄດ້ກິນແລ້ວເນາະ. ຈັກຊິຄິດອອກກັນດອກ ຮອດຍາມມາຮອດກ່ອນ ຊື້ມາໃຫ້ລາວເອົາ ຊື້ເປັນເຜືອກເປັນມັນມາໄດ້ເອົາ ມາສຸດໜ້ານີ້ ເປັນມັນເປັນ ເບິ່ງເກືອເປັນໜອງເພັດຍັງບໍ່? ເບິ່ງກ່ອນເດີ ຄັນຍັງລາວບໍ່ຊື້ມາ ຄັນບໍ່ຍັງໃຫ້ຊື້ມາໃຫ້. ອັນນີ້ຍັງເນາະ ຄົກກໍຢູ່ນີ້ ສາກ ໂອເຄ ເກະຕຳກິນເນາະ. ຮະ ໝາກເຜັດນີ້ ຕຳ ຄັນມັນນັ້ນໝາກເຜັດຫັ້ນກໍມີນະ ຢູ່ຫັ້ນນະເດີ ເຜັດໜ່ວຍນ້ອຍ ໜ່ວຍດິບ ເຜັດດິບນະເດີ ຢູ່ຕົ້ນນັ້ນກໍມີເດີ. ຍັງ ແມ່ນຍັງໝົດແລ້ວນະ. ໝາກເຜັດ ຕຳກິນ ພໍດີໝົດລະວ່ານະ. ອັນນີ້ນີ້ຕຳແຈ່ວນີ້ນີ້ ແລ້ວກໍຕຳແຈ່ວກິນເນາະ. ເຜັດບໍ່? ບໍ່ເຜັດ. ສາດແຕ່ຫາກບໍ່ປູລະ ບໍ່ຍັງ ຍັງບໍ່ອັນນັ້ນ ບໍ່ປູກໍສາດຫັ້ນນະ ປູນອນອັນນັ້ນນະ ບໍ່ປູນີ້ນອນ. ນີ້ນະ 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 ປູນອນນີ້ ເອົາປູນີ້ນອນ ຕົກກະປວດນອນສະບາຍນະ ເກາະໄວ້. ໂອ້ຍ ຫ່ວງຢ້ານສາດຂາດ ບໍ່ມາໃສ່ນະ ຜູ້ເຖົ້າແດ່ເນາະ ອັນໃໝ່ລະເກັບໄວ້ແລ້ວ. ແມ່ກ່ອນເດີ ບາຍບາຍ. ເນາະ ຂີ່ລົດ ໄປກ່ອນເດີ ບາຍບາຍ ແມ່ກ່ອນ. ໄປແມ່ ບາຍບາຍ ຈຸບລະ ບອກໃຫ້ຊິນະ ບາຍບາຍ ສົບນ້ຳມາເບິດ ຕຶກແມ່ກ່ອນເດີ ນະ ຊິເຄື່ອມຫາມາເດີ ບໍ່ຮູ້ວ່າຊິຫຍັງດອກເນາະ ຕອນນັ້ນກ່ອນ ກະຊິຊື້ຂອງຢູ່ຂອງກິນຄືເກົ່າຫັ້ນແຫຼະ ເປັນໄຂ່ເປັນແນວນັ້ນໄປຊັ້ນແຫຼະເນາະ ທຸກຄົນເນາະ ຖືວ່າຂອບບຸນຂອບຄຸນນຳອ້າຍໃຫຍ່ໃຈດີ ຄືທາງອາຈານເພັງ ແລ້ວກະທາງພີວີເພິ່ນແດ່ເນາະ ເພິ່ນຊ່ວຍຊື້ຂອງຢູ່ຂອງກິນ ແຕ່ພີວີເພິ່ນກະຊື້ມາຫຼາຍຢູ່ ແຕ່ວ່າຊິມາໃຫ້ອັນສາວຕິກກັບບຸນຫຼອດ ແຕ່ວ່າບ່າວແກ້ວບໍ່ໄດ້ມາເທື່ອ ອາດຈະເປັນອາທິດຕໍ່ໄປເນາະ ອາທິດຕໍ່ໄປຊິມາໃຫ້ສາວຕິກກັບບຸນຫຼອດ ເພິ່ນບໍ່ຢູ່ເດ້ ບໍ່ຮູ້ໄປທາງໃດເນາະ ມັນຕ້ອງ ອ້າຍເປັນເພງອ້າຍຫຼາຍເນາະ ຖືວ່າຂໍໃຫ້ອ້າຍນັ້ນຈົ່ງຢູ່ດີມີແຮງເນາະ ປາດຖະໜາສິ່ງໃດຂໍໃຫ້ໄດ້ສົມມຸ່ງມາດປາດຖະໜາທຸກປະການເນາະ ບ່າວແກ້ວກະດີໃຈທີ່ອ້າຍເພິ່ນໄດ້ຍື່ນມືເຂົ້າມາຊ່ອຍນະ ກະກຽມຊິອອກເມືອ ມາຊຸດນີ້ກະຂີ້ຝຸ່ນເຕັມເນາະ ຂີ້ຝຸ່ນເດ້ ແລ້ວກະມາ ມັນໄກ ໄລຍະທາງໄກ ສະແດງວ່າຈະສະຫຼັບສັບຊາກກັບຂີ້ຝຸ່ນກັບຂີ້ຕົມເນາະ ບ່າວແກ້ວນຸ່ງເຄື່ອງໜຶ່ງກ່ອນ ແລ້ວຄ່ອຍປິດຄລິບເນາະ ໃຫ້ມັນຮອດ 10 ປາຍນາທີໜ້ອຍໜຶ່ງກ່ອນເນາະ. ນີ້ຊຸດປະຈຳຕຳແໜ່ງ ນີ້ແຫຼະ ໄປໆມາໆຊະແລ້ວເນາະ ຕາມພາສາເຂົາເຈົ້າບໍ່ຄ່ອຍໄດ້ຫຼັບໄດ້ຢູ່ ຢູ່ກໍຢູ່ ຜູ້ຊິໄປກໍໄປ ຮອດຍາມກໍມາ ແຕ່ຍັງແຄ້ນວ່າມີເຮືອນຫຼັງນີ້ ມີເຮືອນຢູ່ນີ້ເຕົ້າໂຮມ ແຕ່ອ້າຍເຟືອງວ່າ ຫຼັງຈາກລາວຂຶ້ນໄປເທິງແລ້ວກໍຊິໄດ້ມອບເຮືອນຂອງສາວລີກັບອ້າຍເຟືອງໃຫ້ສາວຕິກ ຫຼືໃຫ້ແມ່ເຖົ້າແພດເນາະ ຢູ່ຫຼັງໜຶ່ງສະເພາະຂອງລາວເລີຍ ແລ້ວກໍຊິຢູ່ບັດນີ້ນະ ຄັນລາວຢູ່ຜູ້ດຽວນະ ຫຼາຍຄົນໃຫ້ລາວບໍ່ຢາກຢູ່. ບາດນີ້ຕຽມໂຕເນາະ ສຳລັບຄລິບນີ້ກະຂໍລາໄປກ່ອນເນາະ ຂໍຂອບບຸນຂອບຄຸນ ຂອບອົກຂອບໃຈນຳທຸກໆທ່ານທີ່ເຂົ້າມາຕິດຕາມຮັບຊົມແຕ່ຕົ້ນຈົນຈົບເນາະ ຊັບພອດບ່າວແກ້ວເນາະ ໂດຍການເບິ່ງຄລິບ ແລ້ວກະບໍ່ຂ້າມໂຄສະນາເນາະ ເພາະວ່າກະເປັນອີກໜຶ່ງຊ່ອງທາງທີ່ວ່າພໍໄດ້ເງິນມາຊື້ເຄື່ອງຂອງກິນໃຫ້ເຂົາເຈົ້າເນາະ ໄດ້ເບິ່ງແຍງຊ່ອຍກັນເນາະ ທ່ານເບິ່ງຄລິບກະຄືເປັນການຊ່ວຍເຫຼືອພີ່ນ້ອງເຜົ່າຕອງເຫຼືອງແລ້ວເນາະ ສຳລັບຄລິບນີ້ບ່າວແກ້ວຂໍລາໄປກ່ອນເນາະທຸກຄົນເນາະ ລາວຊິເດີນທາງໄປເລີຍນະ ຍິງຍາວຮອດໄຊຍະບູລີພຸ້ນແຫຼະ ຈະໃຊ້ເວລາຢູ່ປະມານມົ້ງ 3 ຊົ່ວໂມງເຄິ່ງເນາະ ຄັນຖ້າປົກກະຕິແທ້ກໍ 4 ຊົ່ວໂມງ ແຕ່ວ່າຊ່ວງນີ້ທາງຄ່ອນຂ້າງດີໜ້ອຍໜຶ່ງ ມົ້ງ 3 ຊົ່ວໂມງເຄິ່ງໃນການຂີ່ລົດນີ້ ເພາະບ່າວແກ້ວຂີ່ໄລຍະປະມານ 120 ກວ່າກິໂລແມັດເນາະ ແຕ່ບ້ານບ່າວແກ້ວຫາບ້ານເຜົ່າຕອງເຫຼືອງຫັ້ນນະ ແລ້ວກໍບ່າວແກ້ວກໍບໍ່ຄ່ອຍຂີ່ໄວເນາະ ຂີ່ປະມານມົ້ງ 50 60 ກິໂລແມັດຕໍ່ຊົ່ວໂມງເນາະ ໃນການທຳຄວາມໄວຫັ້ນເນາະ ປະມານນີ້ແຫຼະ. ສຳລັບຄລິບນີ້ຂໍລາໄປກ່ອນ ສະບາຍດີ.